ລ້າງເຫັດແກງເລີຍພີ່ນ້ອງ. ເລາະຂີງເອົາເຕັມກ່ອນພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນເດີ. ນີ້ກໍມາພົບກັບສາວໂນອີກແລ້ວເດີພີ່ນ້ອງ. ມື້ນີ້ກໍສາວໂນກໍຊິເຂົ້າປ່າໄປຫາເຫັດຕາບພີ່ນ້ອງເອີຍ, ໄປຫາເຫັດປວກແລ້ວພີ່ນ້ອງເອີຍ. ບ້ານຂ້ອຍນະເອີ້ນເຫັດຕາບພີ່ນ້ອງ. ນີ້ຂ້ອຍກໍຊິໄປຫາ ໄປກໍໄປຄົນດຽວພີ່ນ້ອງເອີຍ. ມື້ວານນີ້ເຂົາໄດ້ຫາກຳລັງເປັນກະຈຸມພີ່ນ້ອງ, ຂ້ອຍກໍເລີຍຊິໄປຫາ. ນີ້ກໍເວລາກໍ 6 ໂມງພີ່ນ້ອງ, ຊິໄປແຕ່ເຊົ້າ. ນີ້ກໍໄປເບິ່ງກັນເລີຍພີ່ນ້ອງ. ນີ້ກໍກຳລັງຊິໄປແລ້ວພີ່ນ້ອງເອີຍ. ຂ້ອຍກໍຊິເຂົ້າປ່ານີ້ແຫຼະພີ່ນ້ອງເອີຍ, ເຂົ້າໄປຫາລອງເບິ່ງຊິມີບໍ່. ປ່າກໍຍັງມືດຢູ່ພີ່ນ້ອງເອີຍ, ເຂົ້າປ່າບໍ່ຢາກເຫັນຮຸ່ງເລີຍພີ່ນ້ອງ. ຫາເບິ່ງແຖວນີ້ຕາບກໍ ມາຜູ້ດຽວພີ່ນ້ອງນີ້. ເຫັນແລ້ວພີ່ນ້ອງ, ເຫັດປວກພີ່ນ້ອງເອີຍ. ນີ້ພີ່ນ້ອງ ຫາກຳລັງເປັນກະຈຸມພີ່ນ້ອງເອີຍ. ຝົນກໍໃກ້ຊິຕົກແລ້ວພີ່ນ້ອງ. ນ້ຳບໍ່ດີບໍ່ເຫັນພີ່ນ້ອງ. ພີ້ ພີ່ນ້ອງ. ນີ້ພີ່ນ້ອງ ຫາກຳລັງເປັນກະຈຸມກະຈຸມພີ່ນ້ອງ. ເຫັດຕາບຍັງນ້ອຍພີ່ນ້ອງ, ຫາກະພົ້ນ ຢາກປະໄວ້ກະຢ້ານເຮົາເອົາພີ່ນ້ອງ, ເຂົາຫາຊື້ເລີຍ. ຄືຊິໝົດລະພີ່ນ້ອງ. ຂ້ອຍມາຮອດປ່າດົງໄມ້ບົງພີ່ນ້ອງເອີຍ, ເຫັນອີກແລ້ວພີ່ນ້ອງ ເຫັດປວກ. ພີ່ນ້ອງ ຫາກຳລັງເປັນກະຈຸມພີ່ນ້ອງເອີຍ. ນີ້ ປ່ານີ້ກຳລັງເປັນກະຈຸມພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ໂອ້ ມັນໆໆ ພີ່ນ້ອງ. ໂອ້ຍ ຢູ່ພຸ້ນກໍມີພີ່ນ້ອງເອີຍ ບານແລ້ວ. ໂອ້ຍ ຂ້ອຍຊິເອົາກ່ອນພີ່ນ້ອງເອີຍ, ດຽວຄົນຊິມາ. ກຳລັງມີປືນພີ່ນ້ອງເອີຍ. ໂອ້ ນີ້ໃຫຍ່ເຕີບພີ່ນ້ອງເອີຍ. ຕົວບານກໍມີ ຕົວຈຸ່ມກໍມີພີ່ນ້ອງ. ພີ່ນ້ອງ ກຳລັງຝົນພີ່ນ້ອງ ໜ້າຕົກຢູ່ພີ່ນ້ອງ. ລັງພໍດີແຊບແຈ່ວ ນ້ອຍ ທີ່ເຮົາຕາກຍາມກະຫັກພີ່ນ້ອງເອີຍ ມັນຢູ່ຕາມບໍ່ຕອງພີ່ນ້ອງ. ພີ່ນ້ອງ ຢູ່ພຸ້ນກໍມີພີ່ນ້ອງ ນີ້ ທາງນີ້ກະກະຈູມມັນພີ່ນ້ອງ ບັກຫຼາຍໆ ພີ່ນ້ອງ. ຍັງຫຼາຍຢູ່ພີ່ນ້ອງເອີຍ ມີແຕ່ກະຈູມ. ມາຜູ້ດຽວພີ່ນ້ອງເອີຍ ຫຼາຍໆ ຜັກມັນກໍຍັງຢູ່ພີ່ນ້ອງ ຄືຊິໝົດລະ. ນີ້ບານລະ ໝູ່ດຽວພີ່ນ້ອງ ຫຼາຍເຕີບໝູ່ນີ້ພີ່ນ້ອງ. ຢູ່ໃນພຸ້ນກໍມີ. ນີ້ພີ່ນ້ອງ ຂ້ອຍເກັບເຫັດປວກ ແໜ ໝູ່ທີສອງເລີຍພີ່ນ້ອງເອີຍ. ເກັບໄດ້ກະໄດ້ຫຼາຍເຕີບແລ້ວພີ່ນ້ອງ ເຄີຍພໍແກງແລ້ວພີ່ນ້ອງເອີຍ. ນີ້ກະຊິໄປຫາທາງພຸ້ນຕໍ່ພີ່ນ້ອງ ຊິໄດ້ຫຼືບໍ່ໄປເບິ່ງນຳກັນ. ຂ້ອຍກຳລັງຫາເຫັດຢູ່ໃນປ່ານີ້ແຫຼະພີ່ນ້ອງ ຍັງທັນພົບພີ່ນ້ອງ. ບົງກະຫຼາຍຫຼາຍພີ່ນ້ອງ ຂ້ອຍຂະຫຍັນບົງພີ່ນ້ອງ. ໂອ້ຍ ເຫັນບົງແລ້ວກະແລ່ນພີ່ນ້ອງ. ອັນນີ້ຂ້ອຍກະຮອດທາງເມືອແລ້ວພີ່ນ້ອງ ຂ້ອຍກະຊິເຂົ້າຫາປ່ານີ້ກ່ອນພີ່ນ້ອງ. ຈັກໜ້ອຍກະຂ້ອຍກະຊິອອກເມືອພີ່ນ້ອງ. ຕອນນີ້ກະເວລາກະຢູ່ຮອດ 7 ໂມງແລ້ວພີ່ນ້ອງ ຂ້ອຍກະຊິໄປໄຮ່ໄປນາພີ່ນ້ອງ ໄປເອັດກົບເອັດກິນ ຫາເບິ່ງນີ້ກ່ອນພີ່ນ້ອງ. ຊິມີ ອອກມາແລ້ວພີ່ນ້ອງ ອອກມາແຕ່ປ່າແລ້ວພີ່ນ້ອງ. ເຂົ້າຫາຫັ້ນກະບໍ່ໄດ້ຊ້ຳພີ່ນ້ອງ. ນີ້ຂ້ອຍກະຊິອອກໄປລ້າງເຫັດເອັດກິນພີ່ນ້ອງເອີຍ ຊິແກງເລີຍພີ່ນ້ອງ ເບິ່ງກັນເລີຍນະ. ຂ້ອຍກະມາຮອດເຮືອນແລ້ວພີ່ນ້ອງເອີຍ ແມ່ຂ້ອຍກຳລັງເອັດກິນຢູ່ ເອັດກິນແມ່ນບໍ່? ໂອ້ຍ ໜໍ່ໄມ້ເຕີກິນ ນາງເພິ່ນ ຊຸບໜໍ່ໄມ້ພີ່ນ້ອງ. ນີ້ຂ້ອຍກະຊິຂຶ້ນລ້າງເຫັດຕາບກ່ອນພີ່ນ້ອງ. ໂທມານັ້ນ. ນີ້ຂ້ອຍກະຊິມາລ້າງເຫັດແກງເລີຍພີ່ນ້ອງ. ເລາະຂີ້ອອກເຕັມກ່ອນພີ່ນ້ອງ. ໂອ້ຍ ນັ້ນລະເອີຍ ຊວນໄປ ຈຶ່ງໄປ ຫຼາຍໆ ອັນນີ້ ງາມແມ່ເອີຍ ຮະ ຫຼາຍໆເດ້. ອັນນີ້ອັນແລກຂ້ອຍນ້ອຍ ຂ້ອຍໄດ້ເລື່ອງດຽວນີ້ ນີ້ຂ້ອຍໄປຫາຜູ້ດຽວໄດ້ສອງໝູ່ ສອງໝູ່ ເອົາບໍ່ແມ່? ຍາກໝູ່ໃຫ້ແມ່ແດ່ ໝູ່ໜຶ່ງນີ້ໄດ້ຫຼາຍຂະໜາດເນາະ ສອງໝູ່ ແບບໝູ່ໜຶ່ງກະໄດ້ຫຼາຍ ສອງໝູ່ແບບ ນີ້ກະຂ້ອຍກະຊິເລາະຕີນເລີຍ ໄດ້ຫຼາຍທຸກຄົນເອີຍ ໄດ້ຫຼາຍເນາະ ໄດ້ຫຼາຍເນາະ ໄດ້ຫຼາຍ. ກິນແມ່ນລະ ຮະ? ກິນແມ່ນລະ. ຂ້ອຍກະຊິເລາະນຳພີ່ນ້ອງ ມາ ມາເລາະໃຫ້ສອນນະ ນີ້ນະ ນີ້ຂ້ອຍກະຊິເລາະຕີນມັນອອກກ່ອນ ເລາະອັນຂີ້ດິນນີ້ອອກ ກະຊິລ້າງແກງ. ໄດ້ລະ ໄດ້ສອງໝູ່ ໄດ້ຜົມກະຍັງເຕັມຫັ້ນ ຮະ ສອງໝູ່ໄດ້ຫຼາຍເຕີບເລີຍ ສອງໝູ່ ແລ້ວກະຈູມຢູ່ ແບບເຊົ້ານີ້ເນາະ ຫາກຳລັງຫຼາຍເບິ່ງ ແບບເຊົ້ານີ້ຫາກຳລັງຈູມ ແບບເກີດມານີ້ນະ. ເອົາເລີຍແມ່ ອັນນີ້ເດ້ ຕອນນີ້ເດ້ເນາະ ອັນນີ້ເດ້ ແຈເຂົາຍັບຫັ້ນນະ ຍັບເອົາໃນຫັ້ນ ເອົາໄປເບິ່ງເຊີ ໂງ່ຍຄຸລູໂຄໂລຢູ່ ມີແຕ່ດອກໃຫຍ່ເມັດ ພໍດີໄດ້ກະໂຕກເນາະ ສອງໝູ່ນີ້ກະ ນີ້ຂ້ອຍກະເລາະຕີນແລ້ວເນາະ ຂ້ອຍກະຊິລ້າງແກງນະ ໄປຢູ່ຫ້ອງກ້ອງໄປເນຍໄປ ນີ້ຂ້ອຍກະຊິລ້າງເນາະ. ໄດ້ບໍ່ແຊະ? ເຕັມລົດເຈົ້າຢູ່ ເຕັມບໍ່ນະ? ໄດ້ສອງໝູ່ໜຶ່ງບໍ່ແກງ ເຈົ້າໄດ້ເຕັມກະຍັກມາ ຫານີ້. ໄດ້ພໍແກງ ດຽວໄປຫວ່ານນີ້ກໍໜີບໍ່ໄດ້ ໄປແລ້ວຝົນຕົກ ບໍ່ໄດ້ເຮັດອີກເລີຍ. ໄດ້ສອງໝູ່ເລີຍ ແກງ ເອ ຈະເຕັມກະຍັງໂລດເນາະ. ໂຍມເຫັນ ເຫັນວ່າ ເຮັດໃນຊຸຍ ນີ້ກະ ນ້ອງຊາຍຕຳໝາກຂີດເດີພີ່ນ້ອງ. ແລ້ວລະບໍ່? ນີ້ຂ້ອຍກໍຊິປຸງເຂົ້າເລີຍ. ນີ້ກໍຊິເອົາໄປຄ້າງໄວ້ ຄ້າງແກງກ່ອນ ປຸງໜຶ້ງໄມ້ກ່ອນ. ໜ້າຕາກໍຍັງບໍ່ທັນໂຊຍ ມີແຕ່ຊິໄປໂຊຍ. ຕອນນີ້ກໍພົດແລ້ວພີ່ນ້ອງເອີຍ ຂ້ອຍກໍຊິເອົາຜັກສະໄລໃສ່ພີ່ນ້ອງ. ຊິກະຫຼົ່ນກະຫຼົ່ນພີ່ນ້ອງ. ໃກ້ສຸກແລ້ວພີ່ນ້ອງ ແລ້ວກໍຊິປຸງກ່ອນພີ່ນ້ອງເອີຍ. ສຸກລະ ຊິຂຶ້ນໄປກິນເລີຍນີ້. ກິນເລີຍ ນີ້ຂ້ອຍກໍຊິຕັກ. ຊິມເບິ່ງນີ້ນຸດ ເປັນຕາແຊບເນາະ ຊິມເບິ່ງນີ້ ຊິມເບິ່ງດູ ຈາງເກີນໜ້ອຍໜຶ່ງ ຊິມນຳ ຄືມັນຈາງນີ້ເນາະ ຈາງບໍ່? ຊິມເບິ່ງ ແຊບ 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 ເຮີ້ຍ ແຊບ ໄປ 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 ໄປ. ມາ ຖ່າຍກ່ອນຄ່ະ ມາ ຊ່ວຍ ມາ ພີ່ນ້ອງ ກິນແກງເຫັດຕາບ ເຫັດປວກ ແກງເຫັດຕາບ ເຫັດປວກ ແຊບເດ້ ກິນເຂົ້າ ຊ່ວຍ ຊ່ວຍກິນບໍ່? ໄວ້ນີ້ໄປສວນໄດ້ ນຸດ ວັນນີ້ພີ່ນ້ອງກິນເຂົ້ານຳກັນເດີ ພີ່ນ້ອງກິນເຂົ້ານຳກັນເດີ ເອົາຫຍັງ? ກິນອັນນີ້ເອີຍ ພີ່ນ້ອງ ແຊບບໍ່ລະ? ແຊບ ຄືເຫັດຕາບໃຫຍ່ໆ ແຊບປະຈ້າ ໄປເລີຍ ບໍ່ຕ້ອງກິນ ໄປເລີຍ ມັນຫວານ ເຫັດຕາບ ອ່ະ ເອົາໄປ ເອົາກິນຊະ ແຊບ ແຊບ ແຊບ. ມັນໄປເອົາທາງໃສ ຕາຍກາງຄືນເຂົາບໍ່ເຫັນ ແລ້ວມັນປອດໄຂ່. ເຈົ້າໄປເທື່ອ ຂ້ອຍກໍໄດ້ກິນເຂົ້າກິນນ້ຳພີ້ລະ ອີ່ມແລ້ວພີ່ນ້ອງ ຂ້ອຍກໍຊິໄປເສຍຫຍ້າທົ່ງສີພີ້ລະພີ່ນ້ອງເອີຍ. ສຳລັບຄລິບນີ້ກໍຂ້ອຍກໍຊິຂໍຈົບຄລິບພຽງເທົ່ານີ້ພີ່ນ້ອງ ຄລິບໜ້າພົບພໍ້ກັນໃໝ່. ຝາກຕິດຕາມເດີພີ່ນ້ອງ ຝາກກົດໄລກົດແຊ ກົດຕິດຕາມເປັນກຳລັງໃຈໃຫ້ສາວໂນເດີພີ່ນ້ອງ ບາຍບາຍ.